ພາຍໃຕ້ຜືນແຜ່ນດິນທີ່ສວຍງາມ ແລະ ຄວາມອຸດົມສົມບູນແຫ່ງນີ້, ຍັງມີຄວາມຈິງອັນເຈັບປວດທີ່ຖືກເຊື່ອງຊ້ອນຢູ່ມາຫຼາຍທົດສະວັດ. ລະເບີດທີ່ບໍ່ທັນແຕກໄດ້ກາຍເປັນສ່ວນໜຶ່ງຂອງຊີວິດປະຈຳວັນ, ເປັນເງົາທີ່ປິດບັງຄວາມຫວັງ ແລະ ຄວາມຝັນຂອງຜູ້ຄົນ. ໃນປີ 1996 ໃນສະຖານະການທີ່ເກີດຄວາມສ່ຽງ ແລະ ຄວາມຂາດແຄນ, ໂຄງການເກັບກູ້ລະເບີດແຫ່ງຊາດ ຫຼື UXO ລາວ ໄດ້ຖືກສ້າງຕັ້ງຂຶ້ນ. ນັບແຕ່ປີ 1964 ຫາປີ 1973 ອາດຈະເວົ້າໄດ້ວ່າສົງຄາມອິນໂດຈີນຄັ້ງທີສອງກໍວ່າໄດ້. ເປັນເວລາ 9 ປີທີ່ກອງທັບອາກາດໄດ້ເອົາລະເບີດມາຖິ້ມ ສະເລ່ຍແລ້ວແມ່ນ 8 ນາທີໃດຕໍ່ໜຶ່ງຖ້ຽວ ຕະຫຼອດ 9 ປີ. ມີຄົນທຳນາຍວ່າລະເບີດຖິ້ມລົງໃສ່ເຂດປົດປ່ອຍນັ້ນປະມານ 3 ລ້ານໂຕນ, ບາງຄົນກໍວ່າ 2 ລ້ານ, ບາງຄົນກໍວ່າ 2 ລ້ານກວ່າຕັນ. ອາດເວົ້າໄດ້ວ່າລະເບີດທີ່ຖິ້ມລົງໃສ່ປະເທດລາວໃນເວລານັ້ນນັ້ນ ບໍ່ທັນແຕກກໍມີຈຳນວນຫຼວງຫຼາຍ ຕົກຄ້າງຢູ່, ເປັນການກີດຂວາງການພັດທະນາປະເທດ, ກີດຂວາງການສ້າງພື້ນຖານໂຄງລ່າງ, ການເພີ່ມພູນຜະລິດຜົນຂອງປະຊາຊົນຢ່າງສາຫັດພໍສົມຄວນ. ດ້ວຍເຫດນີ້ ລັດຖະບານລາວໄດ້ກຳນົດເອົາການແກ້ໄຂບັນຫາ UXO ໃນການລະເບີດບໍ່ທັນແຕກນີ້ເປັນບຸລິມະສິດຂອງຊາດ, ຈຶ່ງໄດ້ສ້າງຕັ້ງໂຄງການເກັບກູ້ລະເບີດແຫ່ງຊາດຂຶ້ນມາ. ເວລານັ້ນ ຂ້າພະເຈົ້າເປັນລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ລັດຖະບານໄດ້ມອບໃຫ້ກະຊວງແຮງງານ ສະຫວັດດີການສັງຄົມເປັນຜູ້ເລີ່ມດຳເນີນການ, ເປັນຜູ້ກໍ່ຕັ້ງໂຄງການນີ້ຂຶ້ນ. ຂ້າພະເຈົ້າໃນຖານະເປັນລັດຖະມົນຕີຕອນນັ້ນ ກໍໄດ້ປະສານກັບ UNDP, UNICEF, ອົງການຈັດຕັ້ງຕ່າງໆຂອງສາກົນ ຕັ້ງກອງທຶນຂຶ້ນ. ທຳອິດກໍເປັນເຂົາເອີ້ນ Trust Fund. ຫຼັງຈາກຕັ້ງກອງທຶນນີ້ຂຶ້ນ ໂດຍໄດ້ຮັບການສະໜັບສະໜູນຂອງສະຫະປະຊາຊາດ ແລະ UNICEF ໃນເບື້ອງຕົ້ນນັ້ນ ກໍມີປະເທດຕ່າງໆເລີ່ມເຂົ້າມາຮ່ວມໂຄງການນີ້ເປັນຈຳນວນນັບມື້ນັບຫຼາຍຂຶ້ນ. ໃນເບື້ອງຕົ້ນ ແນ່ນອນແລ້ວວ່າພວກເຮົາກໍພົບຫຼາຍສິ່ງທ້າທາຍໃນການຈັດຕັ້ງປະຕິບັດວຽກງານດັ່ງກ່າວ. ການເກັບກູ້ລະເບີດເນາະ ບໍ່ວ່າຈະເປັນການກວດກູ້ ບໍ່ວ່າຈະເປັນການທຳລາຍ ຫຼືວ່າເຄື່ອນຍ້າຍຫຍັງຕ່າງໆ ມັນລ້ວນແລ້ວແຕ່ເປັນເລື່ອງທາງດ້ານເຕັກນິກວິຊາການເນາະ. ເພາະສະນັ້ນ ເຮົາຈຳເປັນຈະຕ້ອງມີບຸກຄະລາກອນທີ່ເປັນຜູ້ຊ່ຽວຊານທາງດ້ານການກວດກູ້, ການເກັບກູ້ ຫຼືວ່າການສຳຫຼວດອີ່ຫຍັງຕ່າງໆນີ້. ແລະ ທາງດ້ານງົບປະມານເອງກະເປັນສິ່ງທີ່ຈຳເປັນຫຼາຍ. ເພາະສະນັ້ນ ໃນໄລຍະເບື້ອງຕົ້ນຫຼາຍປີເຕີບປານໃດເນາະ ພວກເຮົາພົບກັບບັນຫາດັ່ງກ່າວເນາະ. ແຕ່ວ່າແນວໃດກໍຕາມ ພາຍໃຕ້ການຊີ້ນຳນຳພາຂອງພັກລັດຖະບານ ຫຼືວ່າໃນການຮ່ວມມືກັບບັນດາປະເທດເພື່ອນມິດ ກໍຄືອົງການຈັດຕັ້ງສາກົນອື່ນໆຫັ້ນເນາະ ພວກເຮົາກໍໄດ້ຮັບການຊ່ວຍເຫຼືອ ແລະ ການສະໜັບສະໜູນຜູ້ຊ່ຽວຊານແດ່ ທາງດ້ານເຄື່ອງມືອຸປະກອນແດ່ ຈຶ່ງເຮັດໃຫ້ວຽກງານດັ່ງກ່າວນີ້ໄດ້ຮັບການພັດທະນາດີຂຶ້ນມາເປັນກ້າວໆເນາະ ເຮັດໃຫ້ເນື້ອທີ່ທີ່ມີຄວາມຈຳເປັນໃນການນຳໃຊ້ ກໍໄດ້ຮັບການປົດປ່ອຍເນາະຢ່າງຫຼວງຫຼາຍ. ອັນນີ້ແມ່ນຜົນງານທີ່ພວກເຮົາຈັດຕັ້ງປະຕິບັດວຽກງານດັ່ງກ່າວໃນໄລຍະຜ່ານມາ. ການເດີນທາງທີ່ເຕັມໄປດ້ວຍຄວາມທ້າທາຍ, ແຕ່ກໍບໍ່ເຄີຍມີຄຳວ່າຢຸດ. ມັນເປັນອຸປະສັກກໍຄືລະເບີດຈຳນວນຫຼາຍ ແລະ ບາດນີ້ຈຳນວນຄົນເຮົາໜ້ອຍ ເຮັດໃຫ້ເຮົາໄປທຳລາຍໃຫ້ຊາວບ້ານບໍ່ທັນເນາະ. ມັນກໍມີຜົນກະທົບວ່າຢູ່ໃກ້ບ້ານໃກ້ຊ່ອງ ເຮັດໃຫ້ມີອຸບັດຕິເຫດເກີດຂຶ້ນຫຼາຍທີ່ສຸດໃນຕອນນັ້ນເນາະ. ເຮັດວຽກທຳອິດເນາະ ກໍມີຄວາມຢ້ານ ເພາະວ່າຍ້ອນຕອນນັ້ນຫັ້ນມັນລະເບີດຈຳນວນຫຼາຍທີ່ວ່າຕົກຄ້າງຢູ່ຫັ້ນ ເຮົາຍ່າງໄປຕາມເສັ້ນທາງ ຕາມໝູ່ບ້ານຕ່າງໆ ແມ່ນພົບລູກລະເບີດຈຳນວນຫຼາຍ ເຮັດໃຫ້ເຮົາກໍມີຄວາມຢ້ານກົວ. ແຕ່ວ່າທຳລາຍລູກລະເບີດຫັ້ນ ເຮົາໄດ້ຊ່ວຍປະຊາຊົນໃຫ້ມີຫຼຸດຜ່ອນອຸບັດຕິເຫດຫັ້ນ ເຮັດໃຫ້ເຮົາຫັ້ນມີຄວາມພູມໃຈທີ່ເຮົາໄດ້ເປັນສ່ວນໜຶ່ງໃນການຫຼຸດຜ່ອນອຸບັດຕິເຫດ. ແລະ ຊ່ວງໄລຍະນັ້ນຫັ້ນ ແລະ ແມ່ນມີສິ່ງທ້າທາຍຫຼາຍດ້ານຫັ້ນແຫຼະ, ໂດຍສະເພາະແລະແມ່ນເວົ້າເລື່ອງອຸປະກອນຮັບໃຊ້ໃນການແກ້ໄຂ ລບຕ ນີ້ ເຫັນວ່າຍັງບໍ່ທັນໄດ້ທັນສະໄໝ. ເຄື່ອງກວດລະເບີດນີ້ກະ ພວກເຮົາມີພຽງແຕ່ຊະນິດດຽວເນາະ ຄື ອີບິນເຈີ 505D ແລະກະ C ວັດຖຸອຸປະກອນທີ່ເຮົານຳໃຊ້ເຂົ້າໃນການທຳລາຍ ກໍຍັງບໍ່ທັນໄດ້ພຽງພໍກັບຄວາມຮຽກຮ້ອງຕ້ອງການກັບ ລບຕ ທີ່ຕົກຄ້າງຫັ້ນ. ບັນຫານີ້ຖືວ່າມີຄວາມຫຍຸ້ງຍາກ ແລະ ສິ່ງທ້າທາຍສຳລັບ ຄກລ ໃນທົ່ວປະເທດ. ຊິວ່າຮູ້ສຶກຢ້ານບໍ່? ບໍ່, ແຕ່ວ່າມີສະຕິລະວັງຕົວ. ເພາະວ່າເຮົາມາເຮັດໜ້າທີ່ນີ້ ເຮົາກໍຕ້ອງໄດ້ຮຽນເນາະ, ໄດ້ຝຶກອົບຮົມມາຄັກແນ່ເນາະ, ບວກກັບທາງໂຄງການເພິ່ນກໍມີ SOP ໃຫ້ພວກເຮົາປະຕິບັດຕາມ. ຖືວ່າເຮົາບໍ່ປະໝາດ, ຄືວ່າບໍ່ມີຄວາມປະໝາດ, ໃຫ້ຄິດວ່າລະເບີດທຸກຊິ້ນສ່ວນຕ້ອງເປັນອັນຕະລາຍຕໍ່ຊີວິດຂອງເຮົາ ແລະກໍຜູ້ອ້ອມຂ້າງ ຫຼືວ່າປະຊາຊົນຫຍັງຕ່າງໆ. ເປົ້າໝາຍກໍແມ່ນເພື່ອມະນຸດສະທຳ, ສອງມາ ກໍແມ່ນເພື່ອປົດປ່ອຍເນື້ອທີ່ດິນ, ເນື້ອດິນກະສິກຳທີ່ມີລະເບີດຕົກຄ້າງຢູ່ ໃຫ້ມັນໄດ້ 100% ບໍ່ໃຫ້ມີລະເບີດອີກເນາະ. ຊິເທົ່າໃດປີກໍຢ່າທີ່ພວກເຮົາເກັບກູ້, ຖືວ່າຕ້ອງໃຫ້ມັນເບິດ, ຄືນທີ່ຢູ່ທຳມາຫາກິນໃຫ້ກັບປະຊາຊົນເຂົາເຈົ້າມີຄວາມສະດວກສະບາຍ, ບໍ່ຢ້ານກົວຕໍ່ລະເບີດຕົກຄ້າງອີກເນາະ. ຖືວ່າໂຕນີ້ແມ່ນເປົ້າໝາຍ ແລະ ເປັນຄວາມພູມໃຈທີ່ພວກເຮົາຕັ້ງໃຈເຮັດ. ຢາກໃຫ້ພໍ່ແມ່ປະຊາຊົນບັນດາເຜົ່າເຂົາເຈົ້າ ຖືວ່າຢູ່ແບບສະຫງົບສຸກ, ປອດໄພຈາກລະເບີດ ແບບສະບາຍໃຈ, ບໍ່ມີການຢ້ານກົວອີກຕໍ່ໄປ. ທີມງານພວກເຮົາເນາະ ກໍເປັນໜ່ວຍງານທີ່ວ່າສ້າງເກາະປ້ອງກັນໃຫ້ເດັກນ້ອຍນັກຮຽນ ຫຼືວ່າພໍ່ແມ່ປະຊາຊົນທີ່ຢູ່ຫ່າງໄກສອກຫຼີກ ໃຫ້ຮູ້ຜົນຮ້າຍ ແລະ ຄວາມອັນຕະລາຍຂອງລູກລະເບີດທີ່ບໍ່ທັນແຕກຫັ້ນເນາະ. ເພາະວ່າມັນສຳຄັນຫຼາຍເນາະ, ສຳຄັນທີ່ສຸດແຫຼະ. ເພາະວ່າລູກລະເບີດມັນເປັນອັນຕະລາຍຕໍ່ຊີວິດຂອງຄົນເຮົາເດ້. ແລ້ວເຮົາກໍມີຄວາມຈຳເປັນແທ້ໆ ຈະໄດ້ລົງໄປໂຄສະນາເຜີຍແຜ່ຜົນຮ້າຍຂອງລູກລະເບີດໃຫ້ເດັກນ້ອຍທີ່ເກີດໃໝ່ໃຫຍ່ລຸນເດ້, ເພິ່ນບໍ່ທັນຮູ້ວ່າລູກລະເບີດມັນເປັນແນວໃດ ແລະ ຂໍ້ຫ້າມ ວິທີການລາຍງານມັນເປັນແບບໃດ. ເຮົາຮູ້ສຶກພາກພູມໃຈ ແລະ ກໍດີໃຈທີ່ສຸດທີ່ໄດ້ມາຕັກເຕືອນຜູ້ອື່ນ ຫຼືວ່າລູກຫຼານຢູ່ບ້ານຫ່າງໄກສອກຫຼີກຫັ້ນເຈົ້າ. ຊາວຮົ້ວຊາວສວນທີ່ກຳລັງມາເຮັດຮົ້ວເຮັດສວນກໍດີ ຫາຢູ່ຫາກິນກໍດີເນາະ ຢູ່ໃນຂະນະນີ້ ຖ້າໄດ້ຍິນສຽງປະກາດນີ້ແລ້ວ ໃຫ້ຮີບຮ້ອນອົກຮ້ອນໃຈ ຍັບຍ້າຍໃຊ້ສອຍອອກໄປຊະກ່ອນເດີ. ແຕ່ລະຈຸດ ຖ້າປອດໄພແລ້ວ ເຂົ້າທີ່ກຳບັງ ລໍຖ້າຟັງສຽງນັບ. ກຽມ ຫ້າ ສີ່ ສາມ ສອງ ໜຶ່ງ ຍິງ! ຖືໄດ້ວ່ານະໂຍບາຍຂອງລັດຖະບານສ້າງໂຄງການນີ້ຂຶ້ນມາ ແລະ ກໍດຳເນີນໂຄງການນີ້ ແມ່ນໂຄງການເສັ້ນທາງກ້າວສູ່ຄວາມປອດໄພ. ໄລຍະທີໜຶ່ງແມ່ນ 2003 ເຖິງ 2010 ໄດ້ວາງແຜນໄວ້. ໄລຍະທີສອງແມ່ນ 2011 ເຖິງ 2020. ໄລຍະທີສາມແມ່ນແຕ່ 2021 ເຖິງ 2030. ທີ່ສຳຄັນແມ່ນລັດຖະບານໄດ້ເຊື່ອມສານວຽກງານແກ້ໄຂບັນຫາລະເບີດບໍ່ທັນແຕກເຂົ້າໃນວາລະແຫ່ງການພັດທະນາສາກົນ. ຄືພວກເຮົາຮູ້ນຳກັນດີວ່າສະຫະປະຊາຊາດຮັບຮອງເອົາ MDG 9 ສະເພາະລາວ ທັງໝົດມີແປດເປົ້າໝາຍເນາະ, ແຕ່ວ່າເພີ່ມເປົ້າໝາຍໜຶ່ງໃຫ້ແກ່ລາວ ໂຕໃສ່ MDG ນີ້ພິເສດເດ້. ສະຫະປະຊາຊາດຮັບຮູ້ວ່າເພີ່ມເປົ້າໝາຍໜຶ່ງເຂົ້າເປັນເປົ້າໝາຍແຫ່ງເລື່ອງການແກ້ໄຂບັນຫາລະເບີດບໍ່ທັນແຕກ, ຊື່ວ່າເປົ້າໝາຍພັດທະນາໃຫ້ປາສະຈາກຄວາມສ່ຽງຈາກລະເບີດບໍ່ທັນແຕກ ຢູ່ລາວ, ຢູ່ສະເພາະໃຫ້ລາວ ກໍໄດ້ດຳເນີນມາ, ພວກເຮົາໄດ້ຮັບຜົນສຳເລັດເປັນຢ່າງດີ. ສ່ວນວ່າເມື່ອມີ SDG ຂຶ້ນມາ, ເອີ້ນວ່າເປົ້າໝາຍພັດທະນາແບບຍືນຍົງທີ່ສະຫະປະຊາຊາດຮັບຮອງເອົານັ້ນ ແຕ່ປີ 2016 ຫາ 2030 ແລະ ລາວຍັງສືບຕໍ່ພະຍາຍາມແກ້ໄຂລະເບີດບໍ່ທັນແຕກທີ່ຕົກຄ້າງ ໂດຍກຳນົດເປັນເປົ້າໝາຍທີ 18. ໂລກນີ້ເອົາ 17 ເປົ້າໝາຍ, ແຕ່ວ່າເພີ່ມໃຫ້ລາວເປັນເປົ້າໝາຍໜຶ່ງ ຄືເປົ້າໝາຍທີ 18. ເປົ້າໝາຍນີ້ກໍຍັງເອີ້ນວ່າຊີວິດປອດໄພຈາກລະເບີດບໍ່ທັນແຕກ. ຮຽບຮ້ອຍແລ້ວ, ຖືວ່າການປູກຝັງນີ້ແມ່ນບໍ່ຢ້ານແລ້ວ. ແຕ່ 50 ຂຶ້ນມາບໍ່ຢ້ານແລ້ວ, ຂຸດຮົ້ວ ລັກຮົ້ວລັກແຄບໍ່ຢ້ານ ເພາະວ່າບໍ່ມີ ຮ້ອຍ ຍັງວ່າຮ້ອຍພຸ້ນແຫຼະ. ແຖວນີ້ບໍ່ມີເຫັນອີ່ສັງ. ຖືວ່າບໍ່ຢ້ານເລີຍ ລູກເຕົ້າລູກຫຼານກໍບໍ່ຢ້ານ ເພາະວ່າເຮົາກໍເບິ່ງນຳເຂົາກໍລະອຽດແຫຼະ ເຂົາເຮັດລະອຽດ ເປັນຄວາມຫວັງໃນອະນາຄົດລູກຫຼານ ຜູ້ຊິສືບທອດເຮົາ ບໍ່ວ່າແລ້ວເຮົາເຖົ້າແລ້ວ ເພື່ອເຂົາຊິສືບລູກຫຼານເດ້ ມັນຫຼາຍແຮ່ງຫຼາຍຄົນລູກຫຼານ ຈັ່ງວ່າໝັ້ນໃຈເລີຍ ດີ ຂອບອົກຂອບໃຈນຳທີມງານ. ຕະຫຼອດໄລຍະ 30 ປີທີ່ຜ່ານມາ, ເນື້ອທີ່ຫຼາຍສິບພັນເຮັກຕາໄດ້ຖືກຟື້ນຟູ ຈາກແຜ່ນດິນແຫ່ງຄວາມຢ້ານກົວ ໄດ້ກາຍເປັນແຜ່ນດິນແຫ່ງຄວາມຫວັງອີກຄັ້ງ. UXO ລາວ ເກັບກູ້ລະເບີດທີ່ບໍ່ທັນແຕກ ໃນບັນດາແຂວງທີ່ນອນຢູ່ໃນເປົ້າໝາຍ ມີຈຳນວນທັງໝົດເກົ້າແຂວງ ໄດ້ປົດປ່ອຍເນື້ອທີ່ທີ່ປອດໄພໄປແລ້ວທັງໝົດ 57,062 ເຮັກຕາ ແລະ ຈຳນວນລະເບີດທີ່ບໍ່ທັນແຕກໄດ້ຖືກທຳລາຍໄປທັງໝົດ 1,351,667 ລູກ. ຄວາມສຳເລັດອັນຍິ່ງໃຫຍ່ນີ້ຈະເກີດຂຶ້ນບໍ່ໄດ້ ຫາກປາສະຈາກການຮ່ວມມືຢ່າງເຂັ້ມແຂງຈາກລັດຖະບານລາວ, ຄູ່ຮ່ວມພັດທະນາ ແລະ ບັນດາຜູ້ໃຫ້ທຶນທົ່ວໂລກ. ຂ້າພະເຈົ້າຄິດວ່າໂຄງການນີ້ມັນໄດ້ປະກອບສ່ວນສຳຄັນເຂົ້າໃນການພັດທະນາສ້າງສາປະເທດຂອງພວກເຮົາ, ສ້າງຄວາມປອດໄພ, ການດຳລົງຊີວິດຂອງປະຊາຊົນດ້ວຍຄວາມສັນຕິສຸກ, ມີຄວາມປອດໄພຕໍ່ການດຳລົງຊີວິດ ແລະ ການທຳມາຫາກິນຂອງປະຊາຊົນເຮົາ. ຄືອົງການ UXO ລາວນີ້ຈະເຮັດໃຫ້ດີທີ່ສຸດ. ຫຼາຍປະເທດກໍເຂົ້າມາສະໜັບສະໜູນຊ່ວຍເຫຼືອ. ໃນໂອກາດນີ້ ຂ້າພະເຈົ້າກໍຂໍສະແດງຄວາມຂອບອົກຂອບໃຈຕໍ່ຜູ້ເຮັດວຽກອັນນີ້ ດ້ວຍຄວາມເສຍສະຫຼະ, ດ້ວຍຄວາມບໍ່ຢ້ານກົວຕໍ່ຄວາມອັນຕະລາຍໃດໆ. ຄວາມຕັດສິນໃຈກໍແມ່ນເພື່ອຊ່ວຍໃຫ້ປະຊາຊົນມີຄວາມປອດໄພໃນການດຳລົງຊີວິດ ແລະ ການພັດທະນາຂອງປະເທດ. ໃນໂອກາດນີ້ກໍຂໍສະແດງຄວາມຂອບອົກຂອບໃຈໄປຍັງອົງການຈັດຕັ້ງສາກົນ, ບັນດາປະເທດເພື່ອນມິດ ທີ່ໃຫ້ການສະໜັບສະໜູນຊ່ວຍເຫຼືອພວກເຮົາໃນຕະຫຼອດໄລຍະທີ່ຜ່ານມາ ແລະ ການຊ່ວຍເຫຼືອ, ການສະໜັບສະໜູນອັນນີ້ ຫວັງວ່າຈະມີຕໍ່ໄປ. UNDP has been a steadfast partner to UXO Lao, working hand in hand to clear contaminated land and help communities reclaim their futures. Countless lives have been protected and opportunities restored, thanks to the tireless efforts of UXO Lao, but also the unwavering support of our generous donors. Such commitment is changing lives every day. So we at UNDP are determined to finish the task and to continue working with all our partners, with the government, with UXO Lao, to ensure a safe, prosperous, and inclusive future for all in Laos. ປັດຈຸບັນ ອົງການໄຈກາໄດ້ໃຫ້ການສະໜັບສະໜູນ UXO ລາວ ໃນການສ້າງແຜນຍຸດທະສາດ ຊຶ່ງຈະຊ່ວຍໃຫ້ UXO ລາວ ສາມາດປະຕິບັດໜ້າທີ່ຕົນໃຫ້ມີປະສິດທິພາບຍິ່ງຂຶ້ນ. ອົງການໄຈກາຍັງຈະເຮັດວຽກຮ່ວມກັບ UXO ລາວ ແລະ ຄູ່ຮ່ວມງານທັງໝົດ ເພື່ອໃຫ້ບັນລຸເປົ້າໝາຍຮ່ວມກັນຄື ມີຊີວິດຢູ່ຢ່າງປອດໄພຈາກລະເບີດບໍ່ທັນແຕກ UXO. ເສັ້ນທາງການດຳເນີນງານຂອງ UXO ລາວ ຍັງສືບຕໍ່ກ້າວໄປຂ້າງໜ້າ ພາຍໃຕ້ແຜນຍຸດທະສາດປີ 2027 ຫາ 2036 ດ້ວຍການພັດທະນາຂີດຄວາມສາມາດ ແລະ ເຕັກໂນໂລຊີໃໝ່. ພວກເຮົາພ້ອມແລ້ວທີ່ຈະກ້າວເຂົ້າສູ່ທົດສະວັດຕໍ່ໄປ ດ້ວຍຄວາມເປັນເຈົ້າການ ແລະ ຄວາມຍືນຍົງ. ໃນໂອກາດທີ່ UXO ລາວ ສະເຫຼີມສະຫຼອງການເຄື່ອນໄຫວວຽກງານຄົບຮອບ 30 ປີ, ພາລະກິດນີ້ຍັງຄົງສືບຕໍ່ກ້າວໄປສູ່ອະນາຄົດ ເພື່ອເປັນການກຳນົດທິດທາງໃນຕໍ່ໜ້າ. 30 ປີຜ່ານມາ ພວກເຮົາກໍເຮັດໜ້າທີ່ຂອງພວກເຮົາຢ່າງເຕັມທີ່. ໃນການເກັບກູ້ລະເບີດບໍ່ທັນແຕກອອກຈາກພື້ນທີ່ຕົກຄ້າງ ເພື່ອໃຫ້ປະຊາຊົນມີຄວາມປອດໄພ. ຫຼາຍປີໃນອະນາຄົດ ພວກຂ້າພະເຈົ້າກໍຍັງຊິສືບຕໍ່ເຮັດພາລະກິດອັນເກົ່ານີ້, ສືບຕໍ່ເຮັດສຳຫຼວດເກັບກູ້ລະເບີດທີ່ຕົກຄ້າງອອກຈາກພື້ນທີ່ດິນຂອງປະຊາຊົນ ເພື່ອເຮັດໃຫ້ປະຊາຊົນບັນດາເຜົ່າ ກໍຄືຄົນລຸ້ນຫຼັງທີ່ຈະມາເປັນຜູ້ສືບທອດພາລະກິດໃນການພັດທະນາປະເທດຊາດໃຫ້ມີຄວາມປອດໄພ, ປາສະຈາກຄວາມຢ້ານກົວ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າທຽມທັນກັບບັນດາປະເທດໃນໂລກ. UXO ລາວ ກຳລັງຮ່າງແຜນຍຸດທະສາດໄລຍະຍາວຄັ້ງທຳອິດຂອງຕົນ ເພື່ອສ້າງວິໄສທັດ ແລະ ທິດທາງຍຸດທະສາດທີ່ຊັດເຈນໃຫ້ແກ່ອົງກອນໃນໄລຍະ 10 ປີ ຕັ້ງແຕ່ປີ 2027 ຫາປີ 2036. ແຜນຍຸດທະສາດນີ້ແມ່ນໄດ້ຮັບການພັດທະນາຮ່ວມກັບອົງການໄຈກາ ຜ່ານໂຄງການໄລຍະ 3 ປີ ທີ່ເລີ່ມຈັດຕັ້ງປະຕິບັດມາແຕ່ເດືອນມິຖຸນາ ປີ 2025 ພາຍໃຕ້ຊື່ ໂຄງການພັດທະນາຊັບພະຍາກອນມະນຸດ ເພື່ອສ້າງຄວາມເຂັ້ມແຂງດ້ານການຈັດຕັ້ງຂອງ ຄກລ. ນອກເໜືອຈາກວຽກງານວາງແຜນຍຸດທະສາດແລ້ວ, ໂຄງການດັ່ງກ່າວຍັງໄດ້ເນັ້ນໃສ່ການຄຸ້ມຄອງປະຕິບັດງານຢູ່ພາກສະໜາມ ແລະ ການວິໄຈ ແລະ ການພັດທະນາຂີດຄວາມສາມາດໃນດ້ານຕ່າງໆ, ການລະດົມທຶນ, ການຄຸ້ມຄອງຊັບພະຍາກອນມະນຸດ ແລະ ການຍົກລະດັບວຽກງານປະຊາສຳພັນ. ເມື່ອແນມໄປທົດສະວັດຂ້າງໜ້າ, UXO ລາວ ຈະກ້າວໄປຂ້າງໜ້າດ້ວຍການຮ່ວມມືທີ່ມີຄວາມແໜ້ນແຟ້ນ ແລະ ພັນທະສັນຍາຮ່ວມກັນ, ໂດຍມຸ່ງເນັ້ນໃສ່ຄວາມຍືນຍົງ ແລະ ການເສີມສ້າງຄວາມເປັນເຈົ້າການຂອງຊາດໃຫ້ເຂັ້ມແຂງ ແລະ ສ້າງຜົນກະທົບໃນໄລຍະຍາວ ເພື່ອສ້າງເສັ້ນທາງຊີວິດສູ່ຄວາມປອດໄພ, ຄວາມເຂັ້ມແຂງ ແລະ ອະນາຄົດທີ່ຍືນຍົງ. ແຕ່ລະຈຸດ ຖ້າມີຄວາມປອດໄພ ຊອກບ່ອນກຳບັງ. ກຽມ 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 ຫ້າ ສີ່ ສາມ ສອງ ໜຶ່ງ ຍິງ! ເພາະທຸກຕາຕະລາງແມັດຂອງແຜ່ນດິນລາວ ຄືພື້ນທີ່ແຫ່ງຊີວິດ. ພວກເຮົາຈະບໍ່ຢຸດຢັ້ງຈົນກວ່າທຸກບາດກ້າວຈະປອດໄພ. ທີມງານທຳລາຍລະເບີດ ທີມງານທຳລາຍລະເບີດ ປະຊາຊົນແຈ້ງລະເບີດໃຫ້ໄປທຳລາຍໃຫ້ດ່ວນຢູ່ບ້ານນາໂຄກ. ຮັບຊາບ ຮັບຊາບ ທີມງານທຳລາຍລະເບີດກຳລັງຊິເດີນທາງໄປ ຊາບ ເຕືອນ.